ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ, ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງ. ເຊິ່ງມື້ນີ້ເປີດພາບມາກໍມາຢູ່ບ້ານຂອງພໍ່ຕູ້ຄຳປານເພິ່ນອີກແລ້ວເນາະພີ່ນ້ອງເນາະ. ຫຼັງຈາກທີ່ຜ່ານມາແຖວນີ້ກໍເລີຍແວະມາຢ້ຽມມາຢາມເພິ່ນເນາະພີ່ນ້ອງ, ເພາະວ່າມາມື້ກ່ອນນະ ທາງພໍ່ຕູ້ເພິ່ນນະລົ້ມເນາະພີ່ນ້ອງ, ກ່ອນເພິ່ນຊິລຸກໄປເຂົ້າຫ້ອງນ້ຳ ເພາະວ່າເພິ່ນກະການໄປການມາກະຄ່ອນຂ້າງຈະຍາກຫັ້ນລະເນາະພີ່ນ້ອງເນາະ. ເພິ່ນກະເປັນໂລກພາກິນສັນເນາະພີ່ນ້ອງ, ກະຄ້າຍໆກັບແບບວ່າມີເຄສໆໜຶ່ງທີ່ທາງອ້າຍ ທາງບ່າວລີເພິ່ນໄປຖ່າຍຢູ່ບ້ານນາແພກ ກະແບບດຽວກັບພໍ່ຕູ້ເພິ່ນນີ້ເນາະພີ່ນ້ອງເນາະ, ແຕ່ວ່າອ້າຍຄົນນັ້ນເພິ່ນຈະຍັງໜຸ່ມກວ່າພໍ່ຕູ້ເນາະພີ່ນ້ອງເນາະ. ໂລກຄ້າຍໆຄຽງກັນເລີຍເນາະ. ກໍມີ FC ຫຼາຍໆຄົນຢູ່ວ່າ ຖ້າວ່າໄປປົວຢູ່ປະເທດໄທນະ ມີໂອກາດຊິໄດ້ຫາຍສູງເນາະພີ່ນ້ອງ. ຖ້າວ່າໄປປົວ ຖ້າມີເງິນມີຄຳນີ້ຊິໄປໄດ້ຢູ່ເນາະພີ່ນ້ອງເນາະ. ອັນນີ້ກໍຈັກເຮັດຈັ່ງໃດແຫຼະ ບໍ່ມີເງິນບໍ່ມີຄຳເນາະພີ່ນ້ອງ, ກໍເລີຍຢູ່ໄປແບບນີ້ແຫຼະເນາະພີ່ນ້ອງເນາະ. ກໍເລີຍແວະວຽນເຂົ້າມາຢ້ຽມມາຢາມເພິ່ນເນາະພີ່ນ້ອງ. ຫຼັງຈາກທີ່ເພິ່ນລົ້ມເນາະພີ່ນ້ອງເນາະ, ກໍຊື້ນົມແພັກໜຶ່ງເນາະພີ່ນ້ອງ ມາຝາກພໍ່ຕູ້ເພິ່ນ, ກໍຈັກເຮັດຈັ່ງໃດແຫຼະເນາະ. ທາງເຮົາກໍບໍ່ມີຫຍັງຫຼາຍ ກໍຊື້ນົມມາຝາກເພິ່ນ, ຈັກເຮັດຈັ່ງໃດເນາະພີ່ນ້ອງ. ບໍ່ແມ່ນພໍ່ບໍ່ແມ່ນແມ່ ກໍຈັກເຮັດຈັ່ງໃດເນາະພີ່ນ້ອງ. ເຮົາເຄີຍເຂົ້າມາແລ້ວກໍເອັນດູສົງສານຜູ້ເຖົ້າຢູ່ຜູ້ດຽວ ນັ່ງຢູ່ຮົ່ມເຢັນດີເນາະພີ່ນ້ອງເນາະ. ສະບາຍດີເດີພໍ່ຕູ້. ສະບາຍດີ. ຢູ່ດີມີແຮງ. ໄຄຂຶ້ນກວ່າເກົ່າແລ້ວບໍ່? ລູກຊື້ນົມມາຝາກແພັກໜຶ່ງ. ຂອບອົກຂອບໃຈຫຼາຍ. ກໍບໍ່ມີຫຍັງຫຼາຍມາຝາກ ກໍເລີຍແວະຊື້ນົມແພັກໜຶ່ງມາໃຫ້. ຈັ່ງໃດພໍ່ຕູ້ ຢູ່ດີມີແຮງບໍ່? ໄຄຂຶ້ນກວ່າເກົ່າແລ້ວບໍ່? ໄຄເດ້. ບໍ່ໄດ້ເຈັບແລ້ວບໍ່? ມັນເຊົາແລ້ວເດ້. ຕົກເກັດເບິດແລ້ວເນາະ. ຕົກເກັດນີ້ແຕ່ມືນີ້ແຫຼະ ມັນຖືກນ້ຳຕະຫຼອດ. ເພາະວ່າໜຶ້ງເຂົ້າໜຶ້ງນ້ຳເນາະ. ໜຶ້ງເຂົ້າລ້າງຖ້ວຍເດ້. ກິນເອງເຮັດເອງ ມັນກໍນອນເຊົາ. ຈະເຮັດຈັ່ງໃດລະເນາະ. ສູ້ຊົນໄປນະພໍ່ຕູ້. ຫຼາຍຄົນຢູ່ມາຖາມ ໝົດເຂົາມາຫຼິ້ນ. ເປັນຈັ່ງໃດ ໄດ້ຍິນຂ່າວວ່າຕົກຕຽງ? ຕົກຕຽງເປັນວິນຕົວເອງ. ແຕ່ເກົ່າເຄີຍລົງທາງຂ້າງ ມື້ນັ້ນມັນພ້າວປວດ ຫາຍເບົາແຮງ ລົງທາງຫຼັງ. ມັນກໍບຶ້ມເລີຍເນາະ. ບຶ້ມກໍບຶ້ມບັກແຮງໆໜຶ່ງ ລຸກບໍ່ໄດ້ບາດນີ້. ຄົນບັດແຮງ ຄົນບໍ່ແຂງແຮງເນາະ. ຄົນບໍ່ແຂງແຮງ. ຄັນວ່າເຮົາແຂງແຮງຍັງວ່າເອົາມືຄ້ຳໄວ້ເນາະ. ອັນນີ້ຄ້ຳ ຄ້ຳກໍມັນໂຍນລົງບຶ້ມ ຄ້ຳຂຶ້ນ ໂຍນລົງບຶ້ມ ໜ້າພໍດີຖືກຊີມັງ. ແຕ່ວ່າຜິວດີຊື່ໆເດ້ນີ້ ຖ້າແມ່ນເປັນເບົາຫວານນີ້ພໍແຮງ ເປື່ອຍເລີຍເນາະ. ເປື່ອຍເລີຍ ອັນນີ້ມັນ ເປັນຈັ່ງໃດ ກິນເຂົ້າກິນນ້ຳກໍແຊບຢູ່ບໍ່? ວ່າຕິແຕ່ມັນໜ້ອຍໂພດ. ຕິແຕ່ບໍ່ມີແນວກິນເນາະ. ແຈ່ວມະເຂືອໃສ່ ມື້ນີ້ແຈ່ວມະເຂືອໃສ່ແຄບໝູ. ໃຜເອົາມາໃຫ້? ມະເຂືອນ້ອງຊາຍໄປຫຼິ້ນລໍ້ໄດ້ ຫາກະມາເມື່ອກີ້ນີ້. ກິນກັບແຄບໝູ. ຕຳໃສ່ກັນ ນວດໃສ່ກັນໂລດໄດ໋ ມັນອ່ອນປາກຜູ້ເຖົ້າເດ້. ຄັນວ່າຍຳແຕ່ແຄບໝູ ມັນນຳກະໂລກກະໂລກກະໂລກ ບໍ່ຢາກໄດ້. ເຮົາຕຳມັນບົດມັນມຸ່ນ ໆ ກໍເລີຍຜ່ານມາແຖວນີ້ ກໍເລີຍແວະມາຢ້ຽມມາຢາມ. ກາຍມາ ກາຍມາແລ້ວຕ້ອງເຂົ້າເລີຍ. ມາຢ້ຽມມາຢາມເນາະພີ່ນ້ອງ ຈັກຊິເຮັດຈັ່ງໃດແຫຼະ ແວະມາຢ້ຽມມາຢາມເພິ່ນ. ເຖິງຊິບໍ່ແມ່ນພໍ່ແມ່ນແມ່ ກໍແບບວ່າເຮົາເຄີຍມາ ຄວາມຮັກຄວາມແພງນີ້ແຫຼະ. ເຄີຍມາກັບ ກວ່າພໍ່ແມ່ຜູ້ໃດ ຄວາມຮັກຄວາມແພງຄົນອື່ນກໍໄດ້. ແມ່ນແຫຼະ ຄືພໍ່ແມ່ບ່າວແອນເອງກໍຍັງບໍ່ໄດ້ຄ່ອຍເມືອຢາມເພິ່ນເດ້. ອັນນີ້ຜ່ານມາເທື່ອນີ້ ບ່າວແອນຕ້ອງມາຢ້ຽມມາຢາມເພິ່ນ. ເຖິງຈະບໍ່ມີຫຍັງໃຫ້ ບ່າວແອນກໍມາພີ່ນ້ອງ. ມາຢ້ຽມມາຢາມ ຖາມຂ່າວຖາມຄາວກໍໄຄກວ່າບໍ່ມາເລີຍພີ່ນ້ອງ. ມາກາຍໄປກາຍບໍ່ໄດ້ເດ້ເນາະ. ແມ່ນ ມັນຕ້ອງເຂົ້າແລ້ວ ເຄີຍເຂົ້າ ເຄີຍເຂົ້ານັ່ງຫຼິ້ນນັ່ງຫົວ. ນີ້ແຫຼະ ບໍ່ມີຄົນເບິ່ງຄົນແຍງ ຈັກເຮັດຈັ່ງໃດແລ້ວເນາະພີ່ນ້ອງ. ອາໄສບ້ານອາໄສເມືອງນີ້ແຫຼະ ແຖວນີ້ກໍໄດ້. ອາໄສຄົນອື່ນເບິ່ງແຍງເນາະ ພໍ່ຕູ້. ຜູ້ໄປແລ່ນລໍ້ລາວກໍເອົາ ເຂົ້າອົກເຂົ້າໃຈເດ້ ຜູ້ເປັນຄົນເຄື່ອງໃຫ້. ໄປແລ່ນລໍ້ລອງເບິ່ງ ມັນທຸບອັນທໍ່ ມັນຊິແລ່ນອອກຫຼືບໍ່ອອກ ເພິ່ນວ່າ ລົດເພິ່ນ. ເພິ່ນຊື້ອັນເຂົ້າຈີ່ມາໃຫ້ກ້ອນໜຶ່ງ. ສຸດແຕ່ເຂົາຈະໃຫ້ກິນແຖວນີ້. ເມື່ອວານນີ້ກໍຫຼານສາວ ອັນຜູ້ເຈົ້າຂອງດິນນີ້ກໍມາແວ່. ຫ້ວຍ ຕົວເອງວ່າດຽວຊິປະກັນແລ້ວ ກໍດຽວຖິ້ມແລ້ວເນາະ ດຽວຖິ້ມແລ້ວ. ລາວເຫັນຢູ່ບໍ່ພໍ່ຕູ້ໃນຄລິບເນາະ? ຢ້ານບໍ່ເຫັນດອກເນາະ. ເຂົາບໍ່ໄດ້ສົນເລື່ອງຄລິບເລື່ອງຫຍັງ ມີແຕ່ອັນນັ້ນ ມີແຕ່ວ່າເພິ່ນມາແລ້ວເພິ່ນມາແວ່ຊື່ໆ. ມາແວ່ ເອົາອັນນັ້ນມາໃຫ້. ເພິ່ນເອົາພຽງມາໃຫ້ນີ້. ໂອ້ຍ ປາຫວານນີ້ເດ້ ປາແບບອັນໄທມັນເຮັດປາຫວານເປັນ ປາທູນ້ອຍໆຫັ້ນບໍ່? ປາທູນ້ອຍໆ ຂອງປາຫວານ. ປາຫວານນະ. ເພິ່ນຈີ່ ຈຳນວນໜຶ່ງຈີ່ມັນໄໝ້ ຈຳນວນໜຶ່ງລະບໍ່ຈີ່ ແລ້ວມັນຈີ່ໄໝ້ກໍມາໃນກອງຕາລາງເລີຍ. ບໍ່ ເຮົາຕ້ອງປີ້ງໄວໆເດ້ ປີ້ງພິກໄວ້ມັນມັກໄໝ້ໄວ. ແບບນີ້ກໍບໍ່ຍັງຮືເນາະ ປາໝຶກກໍຍັງຮືເຮົານີ້ ປີ້ງໄໝ້ໂລດໄດ໋ ເຮົາຕ້ອງພິກໄວໆນະພີ່ນ້ອງ ຖ້າທອດເອົານີ້ຊິໃຊ້ຢູ່. ຕົວດິບກໍເປັນແຜ່ນຢູ່ ເພິ່ນເອົາມາໃຫ້. ຕົວສຸກຫັ້ນມີແຕ່ໃຫ້ມາແລ້ວມັນດຳ. ໄປມາ ພໍ່ຕູ້ນີ້ກໍຢາກຄ້າຍໆ ມີເຄສໜຶ່ງເຫັນທາງເບົາລີເພິ່ນໄປຖ່າຍ ກໍເປັນແບບພໍ່ຕູ້ນັ້ນແຫຼະ ວ່າ ແຕ່ອາຍຸເພິ່ນນະຍັງນ້ອຍກວ່າ ປະມານ 40 ກວ່າ. ໂອ້ຍ ຍັງແຂງແຮງຢູ່ດອກ ຍັງນ້ອຍກໍໄດ້. ແມ່ນ ລາວກໍສັ່ນແບບຊີ້ນີ້ເດ້ ອາການດຽວກັນເລີຍເດ້ພໍ່ຕູ້. ເຂົາບໍ່ໄດ້ກິນຢາຫຍັງບໍ່? ລາວກໍທຸກຍາກ ລາວກໍຢູ່ນຳເອື້ອຍລາວກໍໄດ້. ເອີ ແມ່ນແຫຼະ ເອື້ອຍຂອງເຂົານະເບິ່ງເອົາ. ບໍ່ມີຄົນເບິ່ງແຍງລາວກໍໄດ້. ຢູ່ນຳເອື້ອຍ ດິນດອນຕອນຫຍ້າກໍບໍ່ມີ ອັນນັ້ນກໍໄດ້. ອາໄສຢູ່ດິນໝູ່ຄືກັນ ອັນນັ້ນກໍໄດ້. ອັນນີ້ກໍຍັງວ່າດິນຫຼານສາວຂອງເຂົາ ສຳນົກຄົວນຳເຂົາເດ້. ໂຕກໍເຂົາຊິມ້າງ ລາວກໍມາເວົ້າ ບໍ່ແມ່ນເຮົາຕັ້ງມ້າງເດີລຸງເດີ. ມັນຊິໂຍດທັບຫົວເຈົ້າເອງຫັ້ນແຫຼະ ຢ້ານເວລາລົມພັດ ລົມພາຍຸມາ ກໍໃຜກໍມາກໍເຫັນມັນດອກຢູ່ ເຮືອນຄົວນີ້ກໍ ບ່ອນມາມ້າງ ເຂົາກໍຊູນໜ້ອຍໜຶ່ງ ລົ້ມບຶ້ມມາທາງພີ້. ຖ້າແມ່ນລົ້ມໄປທາງອັນເຮືອນບ່ອນເຮັດກິນ ພໍດີທັບປະຕູນີ້ເດ້. ກໍຍັງດີເນາະ ໄດ້ເຂົ້າສຳມະໂນຄົວນຳເພິ່ນເນາະ. ເອີ ເຂົາເອົາເຂົ້າແລ້ວ ບໍ່ມີຜູ້ໃດເບິ່ງ ເຂົາເອົາເຂົ້ານຳ. ເຂົາມີຄົນເບິ່ງເນາະ. 2016. ບໍ່ແມ່ນຫຼານແທ້ໆເດ້ພີ່ນ້ອງເອີຍ. ຫຼານຄົນລະນັ້ນແຫຼະ ຮູ້ກັນ. ເຂົາເຄີຍທຸກມາແຕ່ກີ້ ໄປຢູ່ບ້ານໂນນສະຫວາດນີ້ ປະກັບຜົວໃໝ່ໆ ຜົວກໍເປັນຫຼານຊາຍແຫຼະ ທະວົງ. ຫຼານກໍບໍ່ແມ່ນຫຼານຄິງຄືກັນ ຮັກແພງກັນ ແລ້ວກໍລາວຢູ່ຕຳຫຼວດ ຜິດກັນກໍປະກັນ. ລາວກໍລ້ຽງລູກສາມຄົນມາ ຈົນວ່າຮັ່ງມີເປັນດີ ແລ້ວອີດູ ບັດນີ້ອີດູລຸງ ຄືລຸງຄິງ ລາວກໍຊ່ອຍສຸດຊ່ອຍເດ້. ລູກສາວລາວກໍຢູ່ຕ່າງປະເທດສອງສາມຄົນ ອີຫົງ ອີນາງ ມັກຢູ່ໃນຕຳຫຼວດນີ້ກໍລົດຕຳມື້ກ່ອນ. ບໍ່ໄດ້ເຈັບ ບໍ່ໄດ້ດຶກດອກ. ມັນຂີ່ລົດໄວນະ ບັກອັນຫຼານຊາຍ ໝົດປະຈຳການ ພັດຢູ່ເຊໂນ. ຕຳຫຼວດນະບໍ່? ເອີ ຕຳຫຼວດຢູ່ໜ່ວຍຈະລາຈອນ. ພັດໃຫ້ເກີດອຸບັດຕິເຫດຊ້ຳ. ຂີ່ໄວແລ້ວເກາະເຂົາ ແລ້ວເຂົາເກາະ. ໃຜຜິດບັດນີ້ ຕຳຫຼວດບໍ່ຜິດ ຫຼືປະຊາຊົນຜິດບັດ? ກໍປະຊາຊົນຜິດ ຕຳຫຼວດນີ້ກໍຮ້ອງໝູ່ມາ ໂຫ ວ່າໜ່ວຍງານຈະລາຈອນ. ໜ່ວຍງານຍາມເສັ້ນທາງ ແຮງແມ່ນເອົາແລ້ວ ຍັງບໍ່ແພ້ເພິ່ນແຫຼະເນາະ. ເຖິງເພິ່ນຈະເປັນຄົນເກາະ ກະຄູ່ກໍລະນີກໍບໍ່ແພ້ເພິ່ນຄືເກົ່າເນາະ. ໂອ້ຍ ກົດໝາຍຢູ່ໃນມືເພິ່ນ ເພິ່ນວ່າ ກົດໝາຍຢູ່ເພິ່ນ. ແວະມາຢ້ຽມ ກໍບໍ່ໄດ້ຂັດບໍ່? ມັນເຈັບ ບໍ່ ທຳມະດາ ພໍແຕ່ນີ້ຂັດແຕ່ໃນມືຊື່ໆ. ພໍ່ຕູ້ປິດໄວ້ ມັນຍັງບໍ່ແຫ້ງເລີຍ. ບໍ່ແລ້ວ ແມງວັນ. ນີ້ມັນມ່ວນນີ້ກໍຍັງແຫ້ງ. ປິດໄວ້ ຢ້ານວ່າມັນຮ້ອນ. ມັນມີແຜ່ນຂ້າເຊື້ອໂລກມັນເດ້. ບັດຊິນອນກາງຄືນເຮົາແກະອອກ. ແມງວັນແມງໝີ່ມາຕອມ. ເອີ ມັນມອດນີ້ມັນອັນຕະລາຍເດ້ ມັນເຈາະແລ້ວຈະມີອັນເລື່ອງໂລດໃດ໋. ເຈັບເນາະ ແມງໝີ່ເຈາະເນາະ. ບໍ່ ແມງໝີ່ແມງວັນ ແມງໝີ່ນີ້ເຈາະບໍ່ເກັ່ງດອກ ແມງວັນນະ. ແມ່ນແສບຈ້າວເລຍ ແມ່ນເພິ່ນເຈາະແລ້ວແມງໝີ່ໂຫ່ມາບາດນີ້. ຕົວສວຍມັນ. ຈັກເຮັດຈັ່ງໃດ ຢູ່ໄປຕາມມີຕາມເກີດນີ້ແຫຼະ ລູກເຕົ້າເຫຼົ່າພໍ່ເອີຍ. ຄັນໄປປົວກໍ ເຮົາກໍບໍ່ມີເງິນຄຳພໍຊິໄປປົວເນາະ. ພໍຢູ່ນະ ບົນສົງການຊ່ອຍຢາກຢາກັນ ພໍຢູ່ໄດ້ ແຕ່ວ່າໃຫ້ດີບໍ່ດີດອກ ລາວວ່າ ລາວຂາຍກໍອາຍຸກະສຽນ ເຮົາກໍແກ່ແລ້ວເນາະ 70 ປາຍແລ້ວ ມີແຕ່ພໍຢູ່ໄດ້. ຖ້າວ່າເຮົາຍັງນ້ອຍ ຍັງໜຸ່ມ ອາຍຸ 30-40 ກໍຍັງວ່າມີໂອກາດເນາະ ມີໂອກາດດີ. ອັນນີ້ເພາະວ່າຊີ້ນໄຂເຮົາມັນກະເສື່ອມສະມັດຕະພາບລົງແຕ່ລະມື້ເນາະ. ມັນບໍ່ໄດ້ວ່າຈະເລີນເຕີບໂຕໄປ. ບືນເດ້ 4-5 ໂມງລຸກຂຶ້ນມາແລ້ວກໍຍ່າງ ດັງໄຟພາໄວ້ຍ່າງເລາະໄປເລາະມາແຖວນີ້ ຍັງຢູ່ໄດ້ສ່ຳນີ້ໄດ໋ ມີເຫື່ອມີແຮງ. ເພິ່ນຫາກະມາລູກຊາຍ ລູກເຮືອນໃກ້ນີ້ ໂຮມນ້ຳໃຫ້ຕົວໂປ້ມຂຶ້ນນີ້ ພໍ່ເຖົ້າຊິຫິ້ວເອົາເອງດອກ ພໍ່ຊິຫິ້ວເອົາເອງດອກ ເອົາມາແບ່ງຫິ້ວເທື່ອລະໜ້ອຍ ມາຖອກໃສ່ຖັງດຳ ພໍໄດ້ໃຊ້ໜ້າເຂົ້າ ໃຊ້ອາບນ້ຳ. ທີນີ້ກໍຍັງໂປ້ມໄດ້ຢູ່ເນາະ. ເອີ ໄດ້ກະຖ້າຄືຍັງໂປ້ມ ລົງຢູ່ຄືເກົ່າເນາະ. ດຽວນີ້ແຮງເດືອນ 4 ຊ້ຳເນາະ ເດືອນ 4 ເດືອນເມສາເນາະພີ່ນ້ອງ ເດືອນ 4. ເບິດເດືອນນີ້ກໍຊີວິດວ່າງແລ້ວ ກໍຢູ່ຮອດສົງການແລ້ວນີ້ເນາະ. ເອີ 40 ເດືອນໜ້າອອກມານີ້ກໍແມ່ນແລ້ວນະ. ແມ່ນແລ້ວ 14 15 16. ເພາະວ່າຕອນນີ້ກໍຍັງ 41 ຍັງອີກ 11 ມື້ ຍັງອີກພໍດີເດືອນໜຶ່ງ ເຖິງທີ 11 ເດືອນໜ້າກໍເປັນສົງການແລ້ວເນາະພີ່ນ້ອງ. ແມ່ນ. ຍັງອີກເດືອນໜຶ່ງພໍດີເລີຍ. ກໍໝໍ້ຈໍ້ຈັ້ນລົງໄຮ່ລົງນາແລ້ວບັດນີ້ເນາະ. ບໍ່ໄດ້ມີໄຜສັ່ງ ຜູ້ບໍ່ມີໄຮ່ມີນາກໍ ຜົນສຸດທ້າຍນາເຂົາກໍບໍ່ເຮັດຊ້ຳນະ ເຂົາປູກມັນສ່ວນຫຼາຍ. ປີນີ້ເຂົາຢ່າແລ້ວເຫີບາດນີ້ ບໍ່ເປັນລາຄາ. ລາຄາມັນຖືກເນາະ ເພິ່ນວ່າໝູ່ຊື່ນນີ້ ນ້ອງຊາຍຜູ້ເຄີຍຊ່ອຍເຫຼືອກັນ ລາວໄປຂາຍໄດ້ 3 ລ້ານປາຍ. ຫຼຸດແລ້ວ 2,600 ວ່າ ແຕ່ກໍໄປຂາຍລຸ້ນທຳອິດນັ້ນ 2,700. ແມ່ນແຫຼະ ວ່າຊິເພີ່ມຂຶ້ນ. ຝົນຕົກແຮງຫຼຸດລົງເລີຍແຫຼະ. ຝົນຕົກມັນແຮງ ລາຄາມັນມັນກໍລົງ. ເປັນຈັ່ງໃດຊະ ເຂົ້ານ້ຳຈຳປາຍັງພໍໄດ້ຢູ່ໄດ້ກິນຢູ່ບໍ່? ພໍໄດ້ຢູ່ໄດ້ກິນຢູ່. ບໍ່ຂາດບໍ່ເຂີນດອກ. ພໍໄດ້ກິນເນາະ. ຜູ້ດຽວກິນມາໂລໜຶ່ງກໍຄຸ້ມສອງມື້. ກໍຊິຄຸ້ມສອງມື້ ມັນຕື່ນມາມັນບໍ່ເບິດແລ້ວກໍອຸ່ນເອົາ. ມື້ນີ້ກໍອຸ່ນເຂົ້າເຢັນ. ກິນໄປເນາະພໍ່ຕູ້. ເອີ ກິນກໍຊ້ຳ ມີເຫື່ອມີແຮງໄປນີ້ແຫຼະ ຄັນເຮົາບໍ່ກິນ ໃຜກໍໄປຢູ່ລົມກັບຫຼວງຢູ່. ຫາອັນສ່ອງໄປສ່ອງຫາຄົນກໍບໍ່ເຫັນ ໄປປະກັນຢູ່ປ່າຢູ່ດົງອີ່ຫຼີນີ້. ຄືແມ່ນລົມຕອນມາຢູ່ຜູ້ແຮງແລ້ວເນາະ. ເອີ ກ່ອນເຮັດຕຽງມາ ເພິ່ນຜູ້ພອນກໍມາເວົ້າໄດ໋ ຊາຍພອນນະ ບໍ່ເອົາສູງປານໃດບໍ່ ພໍ່ຕູ້ວ່າ ເອີ ເອົາຕ່ຳໆແດ່ ແຕ່ວ່າປະມານ 20 ເຊັນ ຫຼື 30 ເຊັນ ບັດມາແລ້ວ 50 ເຊັນ. ສູງຢູ່ເນາະ. ສູງເລີຍ. ຖ້າວ່າ ອັນຄົນ ບໍ່ເຕ້ຍ ເຕ້ຍກວ່າຕຽງໂຕນີ້ກໍຍັງໄດ້ຢູ່. ເອີ ພໍດີແບບວ່າເຮົາລົງແລ້ວເຮົາຄາຢ່ອນລົງ ພໍດີຕ່ຳ ປຶບ ຕຽງໂຕນີ້ຍັງຕ່ຳກວ່າໄດ໋ ໂຕຢູ່ໃນ. ເອີ ເພາະວ່າມັນສູງເນາະພີ່ນ້ອງ. ມັນຍ່ວງນຳບໍ່ທັນ ຂະໜາດຄົນຂາຍາວໄດ໋ ເປັນຂາສັ້ນ ຍ່ວງລົງ ໂອ້ ຄິດໂລດໄດ໋. ບໍ່ ຄັນຄົນບໍ່ເປັນຫຍັງມັນກໍ ເອີ ສະດວກສະບາຍຢູ່. ສະດວກ ຄັນເຮົາບໍ່ເຈັບບໍ່ໂຊ ຄັນເຮົາບໍ່ໄດ້ເປັນຫຍັງ ມີເຫື່ອມີແຮງ ຊ່ອຍຕົວເອງ. ອັນນີ້ເຫື່ອແຮງບໍ່ມີ ຄັນລົ້ມລົງແລ້ວກໍອາໄສອັນຊິໄປຄ້ຳຈົນບາດເບິດເລີຍ ຄ້ຳບໍ່ໄດ້. ມືມັນຖູກັບຊີມັງເດ້ ກຳປັ້ນ. ອາໄສສອກກໍສອກເປີ ສອກຄ້ຳຂຶ້ນ ຄ້ຳຂຶ້ນໜ້ອຍໜຶ່ງ ວ່າຊິໄດ້ລຸກ ໂອ້ ແວັບລົງອີກ. ເບິດແຮງແລ້ວເດ້ ເບິດແຮງສູ້ແລ້ວ. ມັນບໍ່ມີແຮງແລ້ວເນາະ. ເບິດແຮງແລ້ວ. ຈັ່ງວ່າຍ່າງຕາມທາງນີ້ ຢ້ານກໍອັນເຄື່ອງປູກ ກໍອັນຫຍ້າກໍຫຍັງ ລົ້ມແລ້ວລຸກບໍ່ໄດ້ເລີຍເດ້. ແບບດຽວກັບເຕົ່າອັນລົ້ມແລ້ວຫງາຍທ້ອງແພງແລງ ແລ້ວກໍດີ້ນແດ່ວໆ ແດ່ວໆ ແດ່ວໆ ອັນນີ້ຄືກັນນະ. ຜ່ານມານີ້ສີ່ເທື່ອລົ້ມ. ພໍ່ຕູ້ເຄີຍລົ້ມບໍ່ ຍ່າງບໍ່? ຍ່າງບໍ່ລົ້ມ ມີແຕ່ຍາມນອນ. ຍາມນອນເນາະ ລາງເທື່ອມັນກໍພັນໄປ ແລ້ວກໍລຸກຜູ້ປີໄປໂລດ. ມັນກໍລົງຜິດທາງໂລດແຫຼະ ສ່ວນຫຼາຍກໍແນວນັ້ນແຫຼະ. ແຕ່ກາງເວັນນີ້ ຫຼືວ່າຕອນເຊົ້ານີ້ ເຮົາຕັ້ງສະໝົກຕັ້ງໃຈຮັດກາຍກໍບໍ່ ມັນບໍ່ລົ້ມແຫຼະ. ເມື່ອກ່ອນນ້ອງຊາຍຜູ້ແລ່ນລໍ້ນີ້ແຫຼະ ເຮັດຫຍັງລຸງ ຄືງູເຖົ້າ ງູເຖົ້າໃນເຮືອນຄົວ ອັນໃນເກົ້າໄກ່ ລູກໄກ່ມັນບໍ່ຂຶ້ນ ຕົວເອງວ່າ ໂອ້ຍ ຈົນວ່າຈະລົ້ມ ເຊົາໆ ຂ້ອຍຊິໄລ່ໃຫ້. ໃຫຍ່ເຕີບແລ້ວລູກໄກ່ເນາະ. ເອີ ໃຫຍ່ເບິດນີ້ ນີ້ ປີກອັນຍາວເຕີບແລ້ວເນາະ. ກົ້ນແລ້ວ. ຕົວອອກຕຳລັງກໍໃຫຍ່ເຕີບແລ້ວເນາະ. ເອີ ນອນນຳກັນໃນຄອກ. ເອີ ໄດ້ຈັກໂຕຕົວອອກຕຳລັງນະ? ເກົ້າ ໂຕເຈົ້າເຫັນ ເບາະເບິດບໍ່? 11 ໄດ້ເກົ້າ ຍັງຫາງສອງ. ບໍ່ເບາະເນາະ ຂອງມັນເຫິງແລ້ວ ຖ້າວ່າມັນອອກ ມັນອອກພ້ອມກັນແລ້ວ. ໂຕເຈົ້າເຫັນນະ. ໂຕນີ້ໄດ້ເຈັດ ເກົ້າ ເກົ້າໄດ້ເຈັດໂຕ ຄ້າງສອງນະ. ກະຄຳໃຫຍ່ເບິດກະຫຼາຍເຕີບໄດ໋ນະ. ຫຼາຍເຕີບກໍພໍໄດ້ ສອງແມ່ນະ ພໍໄດ້ ພໍໄດ້ ຄ້າໄດ້ຂາຍຢູ່ເນາະພີ່ນ້ອງ ຍາມຈຳເປັນ. ຂາຍຊື້ຢູ່ຊື້ກິນແລກປ່ຽນ ສົມມຸດວ່າ ມັນໃຫຍ່ກໍກິໂລໜຶ່ງ 60 ແລ້ວເດ້ ດຽວນີ້ເຂົາຕິດເປັນກິໂລໄດ້ໄກ່ກໍໄດ້. ຂາຍເປັນກິໂລ ຂາຍໝວດ ຈັກເທົ່າໃດຖືກກວ່າກັນ ໄດ້ດີກວ່າກັນ? ກໍເປັນກິໂລກໍດີ. ສົມມຸດໄກ່ເຮົາໂຕນ້ອຍ ມັນບໍ່ຮອດໂລ. ເອີ ອາໄສຫຼາຍໂຕແລ້ວ. ຄັນວ່າຂາຍໝວດພັດໄດ້ຫຼາຍກວ່າ. ຂາຍໝວດກໍຂາຍໂຕ 50 ຫຼືຂາຍໄດ້ທີ່ ເອີ ໂຕນ້ອຍໆ ເພາະວ່າສ່ຳກາໄດ້ຢູ່ 50 ເອົາໄປມາກໍບໍ່ແພ້ຂາຍໝວດໄດ໋ ໄດ້ຫຼາຍກວ່າ. ແມ່ນນະ. ຖ້າວ່າໄກ່ເຮົາໃຫຍ່ ເອີ ເອົາຂາຍເປັນໂລນີ້ໂອເຄຢູ່. ຄັນໄກ່ເຮົາແບບນ້ອຍໆ ພໍດີແບບວ່າ ໂອ້ ສ່ຳນີ້ແຫຼະ ຫາມໆ ມັນກະຍາກໄດ໋ ເພື່ອຈະໄດ້ໂລໜຶ່ງນະ. ນີ້ ພາກຊື້ຢາວານນີ້ຫາກໍໄດ້ ຢາຕ້ານເຊື້ອກັບຢາແກ້ປວດ. ຫາຊື້ນຳເພິ່ນ. ເພິ່ນລົງຕະຫຼາດເດ້ ເພິ່ນຍ່າງລົງຕອນແລງວານ. ເອີ ຫາກໍໄດ້ມື້ເຊົ້ານີ້. ຄືບໍ່ຄ່ອຍເຫັນລາວແຕ່ດົນເລີຍ. ແຕ່ມາຊ່ວງແລກໆ ຄືເຫັນລາວຢູ່ນະ. ເຮັດຕຽງມື້ນີ້. ເຮືອນລາວບໍ່ນີ້ຮະ? ບໍ່ ຢູ່ລຸ່ມພຸ້ນ. ເຮືອນນີ້ເຮືອນໝໍສິງດອກ ອັນນີ້ເປັນໝໍເປົ່າ ໝໍປົວ ໝໍເຈາະກະດູກກະດຽວ. ເອົາ ຈັກເພິ່ນບໍ່ໄດ້ມາ ກໍບໍ່ເຫັນດີໆເນາະ. ຢ້ານໝໍໄປຊື່ໆນະ ໝໍຂາຍໝູຊື່ໆນະ. ບໍ່ແມ່ນວ່າຂວັນເຂົາດອກ ແຕ່ວ່າໝໍໄປຈັກກິນໝູກິນໝາກິນຫາບໄປເລີຍ ບໍ່ໄດ້ເຫຼືອ. ໄປຄະລຳຫຍັງເນາະ. ກິນໝາແຮງເບິດແຫຼະ. ແຮງລຸຍແຫຼະ. ລຸຍແລ້ວປີຊາເຈົ້າ. ງູເພິ່ນກໍບໍ່ໃຫ້ກິນເດ້ໝໍຈອດນະ. ຄົບ ຄົບອັນມັງສັງ 10 ຢ່າງນັ້ນແຫຼະ. ແມ່ນແຫຼະ. ງູ ຊ້າງ ມ້າ ລີງ ແມ່ນເບິດແຫຼະ. ສິ່ງໃດທີ່ມັນອັນ ເພິ່ນບໍ່ໃຫ້ກິນ. ລີງ ຊ້າງ ໝູນີ້. ສິ່ງທີ່ເພິ່ນຫ້າມ ມັງສັງ 10 ຢ່າງ ສັດ 10 ປະການ. ກິນເບິດເນາະ. ມ່ວນບໍ່ໄດ້ເຫຼືອ ທີ່ແຕ່ມັນໜ້ອຍໂພດ. ໜໍ່ໄມ້ຄືວ່າອອກແລ້ວເນາະ ປະຕູ ແໜງມັນຫາເອົາໂລດໄດ໋. ອັນນີ້ອອກແລ້ວ ແໜງມັນ ມີແຕ່ແໜງມັນ. ຄັນດູຫາກໍຈັກຊິໄດ້ໝໍ້ແກງໜຶ່ງ ດູເມືອຫາແລ້ວເອົາເມືອ. ໃຜຫາ? ໃຫ້ເຈົ້າແຫຼະ. ຢ້ານມັນບໍ່ພໍຈະໄດ້ແກງນີ້ແຫຼະ. ພໍຈະໄດ້ແກງ ໂອ້ ພໍດີແລ້ວນີ້ ຢານາງກໍມີເນາະ. ຢານາງກໍບໍ່ອຶດ. ຢານາງກໍບໍ່ອຶດເນາະພີ່ນ້ອງ. ມາທ່ຽວໜ້າໄດ້ແກງແລ້ວແຫຼະ ກັບຝົນຕົກ. ເອົາ ຝົນຕົກ ໜ້າຊິໄດ້ຢູ່ເນາະພີ່ນ້ອງ. ອັນນີ້ຝົນຫາກໍຕົກຊຸດດຽວ ຕົກຊຸດດຽວ ຫາກໍຕົກ ຮອບດຽວ. ຕົກກໍແຮງໄດ໋ຊ່ວງນັ້ນ ທັງລົມທັງຝົນມາ ພາຍຸນະ ບໍ່ແມ່ນຝົນແທ້. ຢູ່ນຳບ້ານນະສອງເທື່ອແລ້ວນະ. ມັນມາໄດ໋. ມື້ລົມແຮງ ມື້ກ່ອນໆ ມື້ແລກໆ ລົມແຮງ ຝົນກໍປາ ມື້ຕະບິດນັ້ນແຫຼະ ຝົນກໍສາດມາ ແຮງອີ່ຫຼີ ຝົນກໍອອກ ຮອບກາງຄືນຊັ້ນເນາະ. ແມ່ນ. ຮອບ 6-7 ໂມງນີ້. ມື້ສອງກໍມາອີກ ແຮງບໍ່ເຫິງ. ມື້ສອງບໍ່ມີ ມີແຕ່ມື້ດຽວນັ້ນ. ມື້ສອງມັນຕົກຊ່ວງແລງໆ ປະມານ 4-5 ໂມງນີ້ແຫຼະ. ຫົວຂາຈົນເກີດເນາະ. ເອົາໄດ້ແຕກເລີຍ. ແຕກແລ້ວ ຍັງເປັນຫົວຊິໄຄ. ແຜນການເວົ້າກັບນ້ອງຊາຍຜູ້ມາຫຼິ້ນນັ້ນ ມື້ແລງຄັນບໍ່ລົມຊິຈູດໂຕນີ້ ແລ້ວຊິປູກຕົ້ນກ້ວຍ. ຂຸດ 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 ປູກຕົ້ນກ້ວຍ ຕົ້ນກ້ວຍນ້ຳ ລຸບໆຫັ້ນເນາະ. ຈັກສາມກໍນີ້ ຕົ້ນກ້ວຍນ້ຳ ພໍໄດ້ກິນໝາກມັນ. ໝາກໃຫຍ່ອີ່ຫຼີໄດ໋ ມາເຫັນຊ່ວງແລກໆ ກໍປ້າ ໝາກຕຶງແຮງອີ່ຫຼີ. ໂອ້ ດິນມັນງາມໃນນີ້ນະ ດິນມັນໂຄ້ງໆ ທັງພື້ນເນາະ. ແຖວນີ້ຊິງາມຢູ່ ແຖວນີ້ບໍ່ໄດ້ເລື່ອງ ປູກກ່ອນ 4-5 ປີແລ້ວຍັງບໍ່ເຫັນ. ບໍ່ຄ່ອຍງາມ ບັດແຖວນີ້ນີ້ ຈ່າຍນີ້ ນີ້ ນີ້ຈ່າຍເຂົາເຮັດມັນນີ້ເນາະ. ແມ່ນ ໜ້າຊິງາມອີ່ຫຼີ ໜ້າແມ່ນອອກຂີ້ດິນຊາຍໂຕນະ. ໃຊ່ ເຮັດມັນມານີ້ ໄປນີ້ ໜ້າຊິງາມ. ຄັນມາຂ້າງນີ້ກໍບໍ່ປານໃດເດ້ ມາຂ້າງນີ້ມັນເປັນດິນຄູນ ດິນຄູນ ດິນຖົມເດ້. ເຫັນບໍ່ ມັນຄ່ອຍນອນບໍ່ຄືກັນເດ້. ນີ້ດິນເພິ່ນຖົມ ມັນ ຖົມແລ້ວມັນສູງ ສູງໄປພີ່ນ້ອງ ພີ່ນ້ອງ ສູງໄປພຸ້ນ ສູງໄປພຸ້ນແຫຼະ. ຖ້າບໍ່ຖືກໂຄງການກໍໄຄແນ່ເນາະ. ໂຄງການນີ້ກໍບໍ່ຕ້ອງນ້ອຍໃຈກໍໄດ້ດອກ ມັນ ຖືກຢູ່ແລ້ວເນາະ. ຖືກຢູ່ແລ້ວ ແຕ່ມັນກໍບໍ່ມີ ແຕ່ເພິ່ນຍັງບໍ່ທັນໄດ້ເຮັດຊື່ໆ. ເລື່ອງໂຄງການນະຖືກແນ່ນອນ ແຕ່ເພິ່ນຍັງບໍ່ທັນໄດ້ເຮັດ. ຖ້າວ່າຮອດຍາມເພິ່ນເຮັດ ເພິ່ນກໍໜ້າຊິມາເຮັດແຫຼະ ກໍບໍ່ຮູ້ວ່າຍາມໃດເນາະພີ່ນ້ອງ. ໂອເຄເນາະພີ່ນ້ອງ ມາຮອດນີ້ກໍຈະເປັນຊ່ວງທ້າຍຄລິບຈັ່ງໃດ ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວເອັນເຮັດຄລິບແບບນີ້ຕະຫຼອດໄປເນາະ. ຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງ ແວະວຽນເຂົ້າມາອັບເດດທາງພໍ່ຕູ້ເພິ່ນເນາະ ຫຼັງຈາກທີ່ເພິ່ນລົ້ມ ທາງເຮົາກໍເລີຍແວະວຽນມາຢ້ຽມມາຢາມເພິ່ນຫັ້ນແຫຼະ. ເຮັດຈັ່ງໃດລະເນາະພີ່ນ້ອງເນາະ ເຄີຍມາກໍເລີຍແວະມາຢ້ຽມມາຢາມເພິ່ນເນາະພີ່ນ້ອງ ບໍ່ແມ່ນພໍ່ກໍສ່ຳພໍ່ສ່ຳແມ່ເນາະ ເຮົາເຄີຍເຂົ້າມາ ເຮົາກໍແບບວ່າເລື່ອງເພິ່ນຫັ້ນແຫຼະເນາະພີ່ນ້ອງເນາະ ກໍເລີຍມາຢ້ຽມມາຢາມເພິ່ນ ຖ້າວ່າຜ່ານມາແຖວນີ້. ສຳລັບຄລິບນີ້ທາງເຮົາກໍບໍ່ມີຫຍັງຫຼາຍເນາະ ບ່າວເອັນກໍຈະຂໍໂຕຈົບຄລິບເອົາໄວ້ສ່ຳນີ້ລະເນາະພີ່ນ້ອງເນາະ ເອົາໄວ້ພໍ້ກັນ EP ໜ້າ EP ໃນ ຫຼືວ່າຄລິບໜ້າຄລິບໃນເນາະພີ່ນ້ອງ. ສະບາຍດີ ແລະ ສະຫວັດ